ສະບາຍດີ, ມື້ນີ້ຊິມາແນະນຳວິທີການຕັ້ງວັນເວລາ ກໍຄືວັນເດືອນປີ. ຢູ່ໃນຄລິບນີ້ເຮົາຈະໄດ້ເຫັນວ່າມັນເອົາເດືອນຂຶ້ນກ່ອນ, ປີຢູ່ທາງກາງ ແລ້ວກໍວັນທີຢູ່ທາງທ້າຍ. ສະນັ້ນ ກ່ອນຊິນຳໃຊ້ໂປຣແກຣມ ໃຫ້ແຕ່ລະຄົນຫັ້ນກວດຄອມຕົນເອງກ່ອນ. ຖ້າຫາກບໍ່ເອົາວັນທີ 16 ຫຼືບໍ່ເອົາວັນທີຂຶ້ນກ່ອນ, ເອົາເດືອນຢູ່ທາງກາງ ປີສຸດທ້າຍ, ຄອມຕ້ອງປ່ຽນດ່ວນເນາະ, ຕ້ອງປ່ຽນໃຫ້ມັນຕົງກັບວັນເດືອນປີລາວເຮົາທີ່ຕັ້ງໄວ້. ອັນນັ້ນແມ່ນເປັນຫຼັກການສາກົນ. ຢູ່ລາວເຮົາມັກນຳໃຊ້ທີ່ສຸດແມ່ນວັນທີຂຶ້ນກ່ອນ ແລ້ວກໍເດືອນຕາມດ້ວຍປີ. ສະນັ້ນເຮົາຊິພາມາແນະນຳວິທີການແກ້ ຊິເຮັດແນວໃດ. ທຳອິດ ໃຫ້ເຮົາເຂົ້າໄປປຸ່ມເສີດ, ອັນນີ້ Windows 10 ເດີ, Windows 10. ຖ້າ Windows 11 ຈະເຂົ້າຢູ່ປຸ່ມສະຕາດຢູ່ເຄິ່ງກາງເນາະ. ເຮົາເຂົ້າໄປປຸ່ມເສີດ, ຄລິກເມົາສ໌ໃສ່ບາດໜຶ່ງ ແລ້ວຂຽນ CON ຂຽນສ່ຳນີ້ພໍ, ບໍ່ຂຽນຫຼາຍ. ຢູ່ນີ້ມັນຈະຂຶ້ນມາໃຫ້ເຮົາເຫັນວ່າ Control Panel ເນາະ, ມີສອງອັນ, ສອງອັນນີ້. ເຮົາຈະເຫັນຄຳວ່າ Control Panel ແລ້ວກົດເມົາສ໌ໃສ່ບາດໜຶ່ງເບື້ອງຊ້າຍ, ກົດເຂົ້າໄປປຶບ. ບາງຄອມ, ຄອມບາງໜ່ວຍຈະຂຶ້ນເປັນໄອຄອນຈັ່ງຊີ້ມາເນາະ, ບາງໜ່ວຍອາດຊິຕ່າງ, ມີຄວາມຕ່າງເນາະ, ຊິເປັນລັກສະນະແບບຊີ້ ບາງໜ່ວຍເນາະ. ສະນັ້ນ ຖ້າຢາກໃຫ້ມັນເປັນໄອຄອນໂຕໃຫຍ່ ກໍໃຫ້ເຂົ້າໄປທີ່ແຫຼ່ງໄອຄອນນີ້, ກົດເກດກາລີບໍ ອັນນີ້ແຫຼະ ປະມານນີ້ແຫຼະ, ແລ້ວກໍຈະເຫັນມາແບບຊີ້. ສະນັ້ນໃຫ້ບັນດາທ່ານສັງເກດເບິ່ງວ່າ ເຮົາມີຈຸດປະສົງຢາກຕັ້ງເວລາ, ເຮົາຊິເຫັນເບິ່ງໜ່ວຍໂລກນີ້ ຄຳວ່າ Clock and Legend ເນາະ, ອ່ານແດ່ຜິດແດ່ຖືກແດ່ກໍຢ່າມັນເດີ, ພາສາອັງກິດກໍບໍ່ແມ່ນຢຳປານໃດ ເຂົາວ່າ. ເຮົາຈະກົດເມົາສ໌ເຂົ້າໄປບາດໜຶ່ງ ປຶບ ແລະ ເວລານັ້ນມັນຈະມີປັອບອັບ ກໍຄືໂຊໜ້ານີ້ຂຶ້ນມາໃຫ້ເຮົາ. ຄອມບາງໜ່ວຍອາດຊິໂຊເປັນພາສາໄທເນາະ, ອາຈານຊອກເບິ່ງພາສາໄທກ່ອນ, ບໍ່ເຫັນພາສາໄທ. ເປັນແນວອື່ນກໍແລ້ວແຕ່ເນາະ, ໂຕນີ້ເປັນແນວອື່ນ ຖືວ່າເປັນ ບໍ່ແມ່ນ English United ແລ້ວແມ່ນ ພວກເຮົາຕ້ອງໄດ້ຮີບປ່ຽນຟໍແມັດຂອງມັນ. ສະນັ້ນໃຫ້ກົດເມົາສ໌ໃສ່ໄປແຈນີ້ ໃຫ້ຊອກຄຳວ່າ English United. ສະນັ້ນໃຫ້ ຖ້າເປັນຊີ້ໃຫ້ພວກທ່ານກົດຕົວ E ຂຶ້ນໜ້າເນາະ ເປັນທາງລັດ E ແລ້ວເຮົາຈະຊອກຫາຄຳວ່າ English United. ເລື່ອນລົງໄປ ເລື່ອນລົງໄປ ມັນຫຼາຍເດ້ພາສານະ. ຊອກໄປເລື້ອຍໆ ຈົນເຫັນ English United. ຊອກຍາກໜ້ອຍໜຶ່ງເດ້ ອັນນີ້ກາຍລະ. English United ກໍຄືຕົວນີ້ເນາະ, ຕົວອື່ນບໍ່ເອົາ, ຕົວອື່ນບໍ່ເອົາເດີ. ໃຫ້ຊອກຄຳວ່າ English United ນີ້ ເອົາຕົວນີ້ ກົດໃສ່ປັບບາດໜຶ່ງ ແລ້ວພວກເຮົາຈະໄດ້ຟໍແມັດເປັນ English United ເນາະ, United States ນະ United States ມັນ English United. ເຮົາໄດ້ຕົວນີ້ແລ້ວ, ຫຼັງຈາກເຮົາປ່ຽນຕົວນີ້ແລ້ວເປັນ English United States ແລ້ວ, ເຮົາເຂົ້າມາທີ່ Add ຕົວນີ້, ກົດໃສ່ຕົວນີ້ Setting ນີ້ເນາະ ປຶບ ກົດປຶບມາຮອດໜ້ານີ້ ມັນຈະໂຜ່ຕົວນີ້ຂຶ້ນມາໃຫ້ເຮົາເບິ່ງລາຍລະອຽດກ່ຽວກັບ ເຮົາຈະບໍ່ສົນໃຈ, ເຮົາຈະເຂົ້າໄປຄຳວ່າ Date ເນາະ, ກົດໃສ່ຄຳວ່າ Date ແລະ ເຮົາຈະເຫັນຟໍແມັດທີ່ວັນທີເດືອນປີເຮົາເມື່ອກີ້ນີ້ ໄປຕົງກັບວັນ ໝາຍຄວາມວ່າ M ນີ້ແມ່ນເດືອນ, Year ນີ້ແມ່ນປີ, Date ນີ້ແມ່ນວັນ. ເຫັນບໍ່? ມັນປີ້ນຢູ່ນີ້. ຈັ່ງຊັ້ນ ໂຕນີ້ມັນເປັນມີຜົນໃຫ້ຢູ່ໃນ Excel ຄອມ ເວລາເຮົາຕັ້ງວັນເດືອນປີຢູ່ໃນ Excel ຫັ້ນນະ, ຕັ້ງເອົາວັນທີຂຶ້ນກ່ອນ ເດືອນນຳຫຼັງ ປີສຸດທ້າຍ, ສຸດທ້າຍມັນກໍຍັງປ່ຽນໃຫ້ໂອໂຕ້ຄືເກົ່າ. ສະນັ້ນແຫຼະ ແມ່ນຈຸດໂຕນີ້ແຫຼະ ເຮັດໃຫ້ວັນເດືອນປີເຮົາມີການຄາດເຄື່ອນ, ຍ້ອນວ່າເຮົາບໍ່ຮູ້ຄ່າ, ບໍ່ຮູ້ວິທີການຕັ້ງຄ່າຂອງ Excel ເນາະ. ສະນັ້ນ ທຸກຄອມທີ່ຄັນ Excel ເປັນຫຍັງ ໃຫ້ພວກທ່ານມາກວດເບິ່ງໂຕນີ້ເລີຍເນາະ. ສະນັ້ນເຮົາຊິພາລຶບໆກ່ອນ, ໃຫ້ຂຽນຄຳວ່າ ໝາຍຄວາມວ່າເຮົາເອົາວັນທີຂຶ້ນກ່ອນ ຕ້ອງແມ່ນ DD ເນາະ, DD DD ໝາຍເຖິງວັນ ຫຼື ມື້ຫັ້ນແຫຼະ ວ່າຊັ້ນຊະ. ໃຫ້ສະແລັດຢູ່ຄີບອດເດີ, ຄີບອດສະແລັດໃສ່ ແລ້ວຕາມໄປດ້ວຍ MM MM ມັນ month ເນາະ, ແລ້ວກໍສະແລັດອີກ, ຊອກເອົາຢູ່ຄີບອດ ຢູ່ແຖວ Enter ນີ້ແຫຼະ ຢູ່ຄີບອດນີ້ແຫຼະເນາະ. ແລ້ວຕາມໄປດ້ວຍ Year Year ໝາຍຄວາມວ່າເລກສີ່ໂຕໝາຍເຖິງປີ, ເດືອນນີ້ກໍໝາຍເລກສອງໂຕ, ວັນທີນີ້ຄືກັນເນາະ, ໃຫ້ກຳນົດສອງໂຕຄືກັນ. ຫຼັງຈາກພິມນີ້ແລ້ວເນາະ ໃຫ້ພວກທ່ານກົດ Apply ເນາະ, Apply ແລ້ວກໍໂອເຄ, Apply ອີກ, ໂອເຄ ຢ່າ ກົດໄປຊື່ໆເລື້ອຍໆ. ຖືວ່າຈົບວັນທີເດືອນປີທີ່ພວກເຮົາຕັ້ງມາ. ສະນັ້ນເຮົາມາສັງເກດວັນເດືອນປີຢູ່ທ້າຍນີ້ ມັນກໍຈະປ່ຽນໄປຕາມ. ຖ້າຫາກວັນທີເດືອນປີຍັງບໍ່ປ່ຽນ ແມ່ນໃຫ້ພວກທ່ານຣີເຟຣຊເນາະ, ໃຫ້ກົດອອກ, ກົດອອກຈັ່ງຊີ້ ແລ້ວໃຫ້ກົດຄລິກຂວາ, ຄລິກເມົາສ໌ເບື້ອງຂວາປຶບ ມີຄຳວ່າຣີເຟຣຊ ນີ້ ມັນຈະປ່ຽນໃຫ້ເນາະ, ວັນທີຈະປ່ຽນໃຫ້. ຖ້າຍັງບໍ່ປ່ຽນໃຫ້ ຣີສະຕາດຄອມໃໝ່, ເອົາຈັ່ງຊີ້ຊະເນາະ. ຄັນຍັງບໍ່ປ່ຽນ ຣີເຟຣຊຈັກສອງເທື່ອນີ້ ວັນເດືອນປີມັນຈະປ່ຽນໃຫ້ເນາະ. ໂອເຄ ຖືວ່າບັນດາທ່ານເກັ່ງຫຼາຍ, ການຕັ້ງເວລາ ຖືວ່າຮຽບຮ້ອຍໄດ້ເບິດສູ່ຄົນ. ຂໍຂອບໃຈ, ຄລິບໜ້າເຈີກັນໃໝ່.